ບາຍດີ ສະຫວັດດີຈ້າ ພາພີ່ນ້ອງໄປເບິ່ງເຂົາເຈົ້າຂາຍເຄື່ອງຂາຍຂອງ. ຝົນຊິຕົກຫ້ຳຢູ່ດອກ ຄືມື້ແລງນີ້. ເບິ່ງອາກາດພີ່ນ້ອງ ຝົນຊິຕົກແລ້ວຈ້າ ອາກາດ. ລົດໄອ້ໄຕ້ອີກເດີ. ອູ້ ໄອ້ໄຕ້ ສະມາຂີ່ລົດແທ້ແທ້. ອູ້ ໄອ້ໄຕ້ ພາໄປເບິ່ງວ່າມີຈັກຮ້ານເນາະ. ມາເບິ່ງກັນເລີຍ ນັ້ນລະນະ ນີ້ ພາມາເບິ່ງຂອງຫຼິ້ນເລັກນ້ອຍຈ້າ ພີ່ນ້ອງພຸ້ນເນາະ. ມີບໍ່ວ່າຊິເປັນແບບໃດ ມີໝົດຂອງຫຼິ້ນ. ນ້ອງໆເພິ່ນເຫັນແລ້ວເພິ່ນກໍຈື່ນ ມີຫຼາຍຢ່າງເນາະຂອງຫຼິ້ນ ບໍ່ວ່າເປັນຕຸກກະຕາ ເປັນລົດ ເປັນປືນ ຂອງຫຼິ້ນກໍຫຼາຍເລີຍທີດຽວ. ດຽວນີ້ບໍ່ແມ່ນຊິລາຄາແບບຄືແຕ່ກ່ອນເນາະ ສະໄໝກ່ອນນະພີ່ນ້ອງ 2 ປີ 3 ປີ ແຕ່ກ່ອນມັນກໍລາຄາຕ່າງກັນ. ດຽວນີ້ ໂອ້ໂຫ ພີ່ນ້ອງ ລະດັບແສນຂຶ້ນ ພີ່ນ້ອງຈ້າເນາະ ລະດັບແສນແລ້ວນະ. ຄັນຢ່າງຖືກກໍ 50 ຂຶ້ນໄປ ຂອງຫຼິ້ນເລັກນ້ອຍ. ເອີຍ ມີແຕ່ແນວແພງໆພຸ້ນນະ. ລົດແບບນີ້ແຮງແພງຄັກ ປະມານແສນປາຍພີ່ນ້ອງ. ລົດຈົກ ລົດຕູ້ເລັກນ້ອຍ ຢ່າງຖືກກະ 80 ນີ້ແຫຼະພຸ້ນນະ. ເອີຍ ເບິ່ງຂອງຫຼິ້ນເລັກນ້ອຍພຸ້ນພີ່ນ້ອງ ເດັກນ້ອຍເນາະ ມັນກໍມັກຫຼິ້ນຕິ ນານໆມັນຫຼິ້ນທີໜຶ່ງ. ບາງມື້ຝົນ ບັນຍາກາດຝົນຊິຕົກແລ້ວພີ່ນ້ອງ ຝົນຕົກຫ້ຳຜູ້ຂາຍຂອງນີ້ແຫຼະເນາະພີ່ນ້ອງເນາະ. ນີ້ ເພາະວ່າມື້ອື່ນກໍເຮັດນ້ຳແກງກະປຸ້ນແຫຼະພີ່ນ້ອງ. ໄປ ສາວແຄພາໄປເບິ່ງສະໄລເດີ ເບິ່ງແມ່ຄ້ານ້ອຍເພິ່ນຂາຍລູກຊີ້ນຈ້າພີ່ນ້ອງ. ທອດຕີນໄກ່ເພິ່ນກໍຂາວໆເນາະ ເອົາແມ່ຄ້ານ້ອຍຫາ ນັ່ງຂາຍນ້ຳຂາຍລູກຊີ້ນ ແມ່ຄ້ານ້ອຍ. ໄປເບິ່ງສະໄລເດີກັນເລີຍ. ພໍແຕ່ມາຮອດໜອງກຸງ ອົດໃຈບໍ່ໄຫວພີ່ນ້ອງຈ້າ ເຫັນບໍ່ໄດ້ເລີຍ ກໍຄືຢາກຫຼິ້ນຢ່າງດຽວເນາະ. ບໍ່ວ່າແຕ່ໜອງກຸງໜອງກັງກໍຄືກັນພີ່ນ້ອງຈ້າ ພຸ້ນນະ. ເຕີມເຫັນໝູ່ເລັກນ້ອຍຫຼາຍຫຼິ້ນນຳກັນເນາະ ເພິ່ນກໍຈື່ນຢາກຂຶ້ນຫຍັງຂະໜາດພີ່ນ້ອງ. ຕອນນີ້ບັນຍາກາດຕອນແລງເດີພີ່ນ້ອງເນາະ 6 ໂມງກວ່າໆແລ້ວຈ້າ. ໂອ້ໂຫ ມີຫຼານອີກຜູ້ໜຶ່ງບໍ່ຍອມລົງພີ່ນ້ອງ ເຫັນບໍ່? ແມ່ເພິ່ນດຶງແຂນໃຫ້ລົງກໍບໍ່ຍອມລົງ ໄຫ້ເອົາວ່າຊັ້ນນະ. ນ້ອງກຸງອົດໃຈບໍ່ໄຫວ ຂຶ້ນໂດດແລ້ວພີ່ນ້ອງຈ້າ ພຸ້ນນະ ພຸ້ນນະ ພຸ້ນນະ. ເອີຍ ມ່ວນເພິ່ນວ່າຊະ. ໂອ້ ນ້ອງເພິ່ນກໍພໍແລ້ວ ເຫັນເອື້ອຍເພິ່ນຂຶ້ນນຳບໍ່ທັນກໍຟ້າວເລີຍ. ເອີຍ ເຈີນເພິ່ນໄດ໋ພີ່ນ້ອງ ເພາະວ່າສຽງເສບກໍຄັກໆເນາະ. ສາວແຄຕ້ອງປິດສຽງເອົາພີ່ນ້ອງເນາະ. ພຸ້ນນະ ມີໝູ່ເລັກນ້ອຍຄືກັນ ຟ້ອນເພິ່ນອີກໄດ໋ພີ່ນ້ອງ. ເອົ້າ ແມ່ເພິ່ນໃຫ້ລົງມາຫຼິ້ນແຕ່ເວັນແລ້ວວ່າຊັ້ນ ບໍ່ຍອມລົງເລີຍ. ເຮັດຈັ່ງໃດກໍບໍ່ຍອມລົງ ກິ້ງເລີຍຢ່າງດຽວພີ່ນ້ອງ. ພຸ້ນນະ ພຸ້ນນະ ອີ່ແມ່ເພິ່ນຊິອຸ້ມເອົາ ຫຼານຄືກັນພີ່ນ້ອງ. ໄຫ້ກໍອຸ້ມລົງໄປເລີຍພຸ້ນນະ ແກ່ລົງໄປເລີຍ. ນ້ອງກັງກໍງົງຢູ່. ມີຄົນນ້ອຍນຳກັນອີກສອງຄົນພີ່ນ້ອງຈ້າ ເບິ່ງພຸ້ນນະ. ນ້ອງກຸງນີ້ບອກໄດ້ເລີຍວ່າ ຈັກໜ້ອຍເມືອກິນເຂົ້າແລ້ວກໍເພິ່ນຢາກມາຫຼິ້ນໃໝ່ອີກແນ່ນອນພີ່ນ້ອງ. ນີ້ ຕອນນີ້ໝູ່ກໍບໍ່ຄ່ອຍຫຼາຍ.